ສະຫວັດດີຄັບຜົມ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຕົ້ນກະຍ່າງຢູ່ໃນໝູ່ບ້ານທຸກຄົນ ທີ່ບ່າວຕົ້ນທຳງານນີ້ແຫຼະ ທີ່ບ່າວຕົ້ນພັກອາໄສນະທຸກຄົນ. ບ່າວຕົ້ນຢາກໃຫ້ພີ່ນ້ອງໄດ້ເຫັນບັນຍາກາດຖະໜົນ ຫຼືວ່າຊອຍຢູ່ໃນໝູ່ບ້ານທີ່ບ່າວຕົ້ນຢູ່ທຸກຄົນ. ບ່າວຕົ້ນຢາກໃຫ້ເຫັນສັງຄົມຜູ້ດີ ສັງຄົມທີ່ເຂົາພັດທະນາແລ້ວວ່າເປັນຈັ່ງໃດທຸກຄົນ. ບ່າວຕົ້ນຢາກໃຫ້ພີ່ນ້ອງໂຟກັສສອງຂ້າງທາງເນາະທຸກຄົນ. ຂ້າງຫຼັງບ່າວຕົ້ນເນາະ ຂ້າງຫຼັງບ່າວຕົ້ນ ຄືຢູ່ໃນປະເທດໄທເພິ່ນມັກປູກຕົ້ນໄມ້ທຸກຄົນ ເຫັນບໍ່? ຕົ້ນໄມ້ ຕົ້ນໄມ້ທຸກຄົນ ເຫັນບໍ່? ນີ້ເພິ່ນມັກປູກຈັ່ງຊີ້. ໃນປະເທດໄທງຽບທຸກຄົນ ງຽບ. ນີ້ຄືຖະໜົນຢູ່ໃນຊອຍທຸກຄົນ ຖະໜົນຢູ່ໃນຊອຍສະອາດສະອາດທຸກຄົນ. ນີ້ຖະໜົນຢູ່ໃນຊອຍເນາະ. ນີ້ແຫຼະຄືປະເທດທີ່ເພິ່ນຈະເລີນເນາະທຸກຄົນ ທາງດ້ານວັດຖຸສິ່ງຂອງ ແລ້ວກະຈິດໃຈ ໃຈຂອງຄົນ ເພິ່ນກະຊິສະອາດແບບນີ້ຊີ້ເນາະ ສະອາດແບບນີ້. ຄົນທີ່ພັກອາໄສ ບໍ່ວ່າແຕ່ອາພາດເມັນ ບໍ່ວ່າແຕ່ບ້ານ ຊິໃຫ້ກຽດເຊິ່ງກັນແລະກັນທຸກຄົນ ບໍ່ສົ່ງສຽງດັງເນາະ ບໍ່ສົ່ງສຽງດັງ. ຕົ້ນໃຫ້ເບິ່ງ ທຸກຄົນ ຕົ້ນໄມ້ທຸກຄົນ ເພິ່ນປູກຕົ້ນໄມ້ ຕົ້ນໄມ້ ຄືວ່າຢູ່ປະເທດໄທເພິ່ນມັກປູກຕົ້ນໄມ້ທຸກຄົນ ເຮັດໃຫ້ບັນຍາກາດຢູ່ໃນໝູ່ບ້ານ ຫຼືວ່າບັນຍາກາດລອບໆ ເຮັດໃຫ້ບັນຍາກາດດີທຸກຄົນເນາະ. ຖ້າບໍ່ມີຕົ້ນໄມ້ ແດດກະຊິຈັດທຸກຄົນ ອາກາດກະຊິຮ້ອນ. ພີ່ນ້ອງທຸກຄົນ ທຸກໝູ່ບ້ານເນາະ ທຸກໜ້າບ້ານ ທຸກໆໜ້າບ້ານ ຊິມີຕົ້ນໄມ້ທຸກຄົນ ກະມີດອກໄມ້. ສ່ວນຫຼາຍແມ່ນຕົ້ນໃບມະກູດ ໃບມະກູດນີ້ແທບຈະມີທຸກບ້ານເລີຍ ໃບມະກູດ ແລ້ວກໍໃບໝ່ອນ ທຸກຄົນ ເພິ່ນມັກປູກ. ນີ້ຄືສັງຄົມເມືອງໄທທຸກຄົນ ແລ້ວກໍມີຖັງຂະຫຍະຂອງເທດສະບານທຸກຄົນ. ນີ້ຖັງຂະຫຍະຂອງເທດສະບານນີ້ເນາະ ຖັງຂະຫຍະຊິມີທຸກໜ້າບ້ານເນາະ. ຊອຍໜຶ່ງກໍຊິມີຫຼາຍທຸກຄົນເນາະ ຊິມີຫຼາຍຖັງຂະຫຍະ. ຫ້າມຄອບຄອງທຸກຄົນເນາະ ຫ້າມຄອບຄອງ ແຕ່ວ່າຖິ້ມຂະຫຍະໄດ້ທຸກຄົນ. ຫ້າມແບບບຸກຄົນໃດບຸກຄົນໜຶ່ງເອົາໄປຄອບຄອງໃຊ້ຜູ້ດຽວເນາະ ຄືເປັນຂອງສາທາລະນະ ໃຊ້ຮ່ວມກັນໄດ້ທຸກຄົນ. ນີ້ບ້ານຫຼັງນີ້ທຸກຄົນ ບ້ານຫຼັງນີ້ແຮ່ງຕົ້ນໄມ້ຫຼາຍເນາະ. ໂອ້ໂຫ ນີ້ຄືຊອຍທຸກຄົນ ຊອຍໃນໝູ່ບ້ານນີ້ ນີ້ໃນໝູ່ບ້ານນີ້ທຸກຄົນ ປູຄອນກຣີດ ຖະໜົນສອງເລນ ຖະໜົນສອງເລນຄັບ. ນີ້ເບິ່ງບ້ານຫຼັງນີ້ອີກ ປ່າກ້ວຍທຸກຄົນ ເພິ່ນປູກກ້ວຍໜ້າບ້ານເນາະ ປູກກ້ວຍ ໃບກະເພົາ ຕະໄຄທຸກຄົນເນາະ ຕະໄຄ. ຄົນອາເມລິກາ ຄືແບບ ມີຄົນລາວຄອມເມັນວ່າຢາກເຫັນສະລັມ ສະລັມຢູ່ໃນປະເທດໄທ ເພິ່ນວ່າເນາະ. ຄືວ່າຕອນນີ້ຢູ່ປະເທດໄທນີ້ຫາສະລັມຍາກແລ້ວທຸກຄົນ ຫາສະລັມຍາກແລ້ວ ເພາະວ່າຢູ່ທີ່ຄອງເປມປະຊາກອນເພິ່ນກະຈັດສັນເປັນບ້ານລຽບຮ້ອຍເນາະ ເປັນບ້ານເປັນທີ່ລຽບຮ້ອຍແລ້ວ. ຄືວ່າສະລັມນີ້ ນີ້ທຸກຄົນ ນີ້ຢູ່ໃນໝູ່ບ້ານກໍມີອີກທຸກຄົນ ນີ້ທຸກຄົນ ນີ້ຖັງແດງໆ ເຫັນບໍ່? ຖັງດັບເພີງສີແດງ. ຄືວ່າປະເທດໃດທີ່ມີປະຊາກອນຫຼາຍ ຫຼືວ່າເສດຖະກິດ ຄືຍົກຕົວຢ່າງຄືຢູ່ໃນກຸງເທບນີ້ນະທຸກຄົນ ໃນກຸງເທບກໍຄືວ່າການຈ້າງງານ ການຈ້າງງານຫຼາຍ ກໍເຮັດໃຫ້ຄົນມາອາໄສຢູ່ໃນກຸງເທບ ມາອາໄສຢູ່ໃນກຸງເທບ ເພາະວ່າກຸງເທບເປັນເມືອງທີ່ຈະເລີນ ແລະກໍຫາເງິນງ່າຍທຸກຄົນ ຫາເງິນງ່າຍ. ບໍ່ວ່າແຕ່ພະມ້າ, ຂະເໝນ, ລາວ ກໍຢາກມາ ທຳມາຫາກິນຢູ່ໃນກຸງເທບ ແລະ ພີ່ນ້ອງໄທທັງພາກອີສານ ພາກເໜືອ ກໍລ້ວນແລ້ວແຕ່ເຂົ້າມາທຳງານຢູ່ໃນກຸງເທບ. ເພາະສະນັ້ນແລ້ວຈຶ່ງເກີດໃຫ້ມີສະລັມເນາະ ແຕ່ກ່ອນເນາະ ມີສະລັມ ແຕ່ຕອນນີ້ກະຄືວ່າສະລັມກະບໍ່ມີເນາະທຸກຄົນເນາະ ບໍ່ມີ. ຄືຍົກຕົວຢ່າງ ປະເທດລາວເປັນປະເທດທີ່ການຈ້າງງານໜ້ອຍ ຄັບ ຄືຢູ່ໃນ ສປປ ລາວເນາະ ມັນບໍ່ມີການຈ້າງງານ ແລະ ເຮັດໃຫ້ບໍ່ມີສະລັມເນາະ ແຕ່ວ່າກະມີຢູ່ໃນວຽງຈັນ ກະມີຄືກັນທຸກຄົນ ມີຄືກັນເນາະ. ຄືວ່າຄົນລາວບາງຄົນຄືຢາກເອົາຄຳວ່າສະລັມຂອງປະເທດໄທນີ້ມາຂີງປະເທດໄທເນາະ ມາເວົ້າເພື່ອເອົາຊະນະ ແຕ່ທີ່ຈິງແລ້ວເນາະ ແຕ່ທີ່ຈິງແລ້ວຄືວ່າສະລັມຢູ່ໃນປະເທດໄທນີ້ເພິ່ນ ທຸກວັນນີ້ແທບຫາບໍ່ເຫັນເນາະ ສະລັມເນາະທຸກຄົນ ແທບຫາບໍ່ເຫັນເລີຍ. ນີ້ ອັນນີ້ກໍບ່າວຕົ້ນຍ່າງອອກມາຖະໜົນໃຫຍ່ເລີຍທຸກຄົນ ຍ່າງມາຖະໜົນໃຫຍ່. ນີ້ ບັນຍາກາດຢູ່ໃນກຸງເທບຕອນຄ່ຳໆ ກະຊິປະມານນີ້ທຸກຄົນເນາະ ຊິປະມານນີ້ ຖືວ່າອາກາດກະເຢັນໆ ພີ່ນ້ອງ ອາກາດເຢັນອີ່ຫຼີເນາະ. ພຸ້ນກະຄື ຕົ້ນໃສ່ເບິ່ງທຸກຄົນ ຖັງດັບເພີງສີແດງໆ ເຫັນບໍ່ທຸກຄົນ? ຖັງດັບເພີງສີແດງໆ. ມາເບິ່ງຝັ່ງນີ້ທຸກຄົນເນາະ ນີ້ກໍຄືຖະໜົນສາມັກຄີເນາະທຸກຄົນ. ຕອນນີ້ 6 ໂມງເຢັນທຸກຄົນ ສະອາດ ສະອາດທຸກຄົນເອີຍ. ນີ້ພີ່ນ້ອງ ບ່າວຕົ້ນຊິພາພີ່ພານ້ອງມາເບິ່ງເນາະ. ນີ້ ນີ້ຄືໂຮງຮຽນທຸກຄົນເນາະ ຄືໂຮງຮຽນຢູ່ໃນປະເທດໄທນີ້ເພິ່ນມີກຳແພງທຸກຄົນ ເພິ່ນມີກຳແພງເນາະ ຮົ້ວມິດຊິດທຸກຄົນເນາະ. ໂຮງຮຽນຢູ່ໃນປະເທດໄທນີ້ ໂຮງຮຽນໃນປະເທດໄທເບິ່ງແດ່ທຸກຄົນ ໂຮງຮຽນໃນປະເທດໄທ ຈັກຊັ້ນ? ສີ່ຊັ້ນທຸກຄົນເນາະ. ນີ້ຄືໂຮງຮຽນປະຖົມທຸກຄົນ ໂຮງຮຽນປະຖົມສີ່ຊັ້ນ ເບິ່ງແດ່ເນາະ ມີແອພ້ອມທຸກຄົນເນາະ. ໂຮງຮຽນຢູ່ໃນປະເທດໄທຕ້ອງມີແອ ແລ້ວກໍພັດລົມທຸກຄົນເນາະ. ເຊິ່ງບ້ານບ່າວຕົ້ນນີ້ ບ້ານທີ່ບ່າວຕົ້ນເອງນີ້ແມ່ນພັດລົມ ພັດລົມກໍຍັງບໍ່ມີທຸກຄົນ ແບບວ່າເວລາເດືອນ 4 ເດືອນ 5 ອາກາດຮ້ອນໆ ກໍຄືວ່າຮ້ອນໆ ທຸກຄົນ. ນີ້ໂຮງຮຽນທຸກຄົນ ທາງຫຼັງໂຮງຮຽນທຸກຄົນ ໂຮງຮຽນເນາະ ໂຮງຮຽນ. ບໍ່ໜ້າເດີ ການສຶກສາເພິ່ນເຖິງດີທຸກຄົນເນາະ. ປະເທດໄທເພິ່ນໃຫ້ຄວາມສຳຄັນກັບລູກຫຼານ ໃຫ້ຄວາມສຳຄັນກັບການສຶກສາເນາະ ເພາະວ່າການຊິພັດທະນາປະເທດນີ້ຕ້ອງເພິ່ງພາຄົນລຸ້ນໃໝ່ທຸກຄົນ ເພິ່ງພາລູກຫຼານທຸກຄົນ. ນີ້ ອັນນີ້ຄືໂຮງຮຽນ ໂຮງຮຽນປະເທດໄທທຸກຄົນ ເບິ່ງເອົາເນາະ. ໂອ້ໂຫ ສຸດຍອດ ໂຮງຮຽນປະເທດໄທ. ອັນນີ້ເປັນຂອງໂຮງຮຽນຂອງລັດຖະບານທຸກຄົນ. ຖ້າໂຮງຮຽນເອກະຊົນນີ້ ຍິ່ງແບບວ່າອະລັງການງານສ້າງກວ່ານີ້ທຸກຄົນ. ນີ້ຄືໃນຊອຍ ບ່າວຕົ້ນຍ່າງຢູ່ໃນຊອຍ. ຍ່າງໃນຊອຍຄືຍ່າງໃນປ່າທຸກຄົນ. ຕົ້ນໄມ້ເນາະ ຕົ້ນໄມ້ຫຼາຍແຕ່ສະອາດພີ່ນ້ອງ. ຕົ້ນໄມ້ເຍອະແຕ່ວ່າສະອາດມາກທຸກຄົນ. ບ່າວຕົ້ນພາພີ່ພານ້ອງມາເບິ່ງບັນຍາກາດຊ່ວງເຢັນໆ ຢູ່ໃນປະເທດໄທທຸກຄົນ. ບໍ່ແມ່ນວ່າຊິຢູ່ເມືອງໃຫຍ່ແລ້ວວຸ່ນວາຍເດ້ພີ່ນ້ອງ. ບໍ່ແມ່ນຊິຢູ່ເມືອງໃໝ່ ເມືອງໃຫຍ່ແລ້ວຊິວຸ່ນວາຍສຽງດັງເດ້ທຸກຄົນ. ຄືງຽບສະຫງົບເນາະ ງຽບສະຫງົບ. ນີ້ຄືປະເທດທີ່ເຂົາພັດທະນາທຸກຄົນ ແລະກະຄົນທີ່ພັດທະນາທາງດ້ານຈິດໃຈເນາະ ໃຫ້ກຽດເຊິ່ງກັນແລະກັນທຸກຄົນ. ບໍ່ສຽງດັງ ຢູ່ບ້ານຕິດກັນແຕ່ວ່າຫ້າມສຽງດັງ. ຄືຢູ່ບ້ານບ່າວຕົ້ນນີ້ຕ້ອງສຽງລຳໂພງທຸກຄົນເນາະ ກິນເຫຼົ້າກິນເບຍ ແຕ່ວ່າຢູ່ນີ້ງຽບໃຜງຽບມັນທຸກຄົນ ງຽບຈິງໆ. ນີ້ ສະອາດບໍ່ພີ່ນ້ອງ? ໄຟສ່ອງສະຫວ່າງເນາະ ໄຟສ່ອງສະຫວ່າງ ເສົາໄຟສ່ອງສະຫວ່າງກໍເລີ່ມຕິດແລ້ວທຸກຄົນເນາະ ເລີ່ມຕິດແລ້ວ. ຄືວ່າໄຟສ່ອງສະຫວ່າງ ຄືຢູ່ໃນປະເທດໄທເພິ່ນໃຊ້ໂຊລາເຊວເດ້ທຸກຄົນເນາະ ພະລັງງານຈາກແສງອາທິດເນາະ ພັດທະນາໄປໝົດແລ້ວທຸກຄົນເອີຍ ເພິ່ນບໍ່ໄດ້ໃຊ້ໄຟຟ້າເນາະ ພະລັງງານຈາກແສງອາທິດທຸກຄົນເນາະ. ຄືວ່າບ່າວຕົ້ນຢູ່ປະເທດໄທກໍຄືວ່າເໝືອນຢູ່ບ້ານເຈົ້າຂອງເລີຍທຸກຄົນເນາະ. ບ່າວຕົ້ນມາຕອນແລກໆກໍຄິດຮອດບ້ານ ຄິດຮອດບ້ານ ແຕ່ວ່າທຸກວັນນີ້ກັບບ້ານປະມານອາທິດໜຶ່ງທຸກຄົນ ບ່າວຕົ້ນຫາຍໃຈຝືດ ຫາຍໃຈຝືດ ຢາກກັບມາເນາະ ຢາກກັບມາ ເພາະວ່າຢູ່ຫາເງິນຢູ່ພີ້ກໍຄືວ່າມີເງິນ ເຮົາຢາກກິນຫຍັງເຮົາກໍກິນຈັ່ງຊີ້ນະ ນ້ຳໄຫຼໄຟສະຫວ່າງ ໂຕຈິງເລີຍເນາະ ບໍ່ມີຝຸ່ນມີຫຍັງ. ນີ້ຄືສູນກິລາທຸກຄົນ ສູນກິລານົນທະບູລີ ເພິ່ນສົ່ງເສີມໃຫ້ລູກຫຼານເພິ່ນຫຼິ້ນກິລາເນາະ ຫຼິ້ນກິລາ ຜູ້ສູງອາຍຸ ຫຼືວ່າອັນນັ້ນກະມາວິ່ງອອກກຳລັງກາຍໄດ້ທຸກຄົນ ວິ່ງອອກກຳລັງກາຍໄດ້ ຜູ້ຂ້າງໃນເນາະ ເພິ່ນສົ່ງເສີມໃຫ້ລູກຫຼານເພິ່ນຫຼິ້ນກິລາ ຫ່າງໄກຢາເສບຕິດເນາະ. ນີ້ທຸກຄົນ ຂ້າງໃນມີຮົ້ວມີກຳແພງເນາະທຸກຄົນ ແປວ່າສະຖານທີ່ການສຶກສາແລ້ວມັນມີຮົ້ວມີກຳແພງ. ນີ້ຄົນກໍມາອອກກຳລັງກາຍທຸກຄົນ ເຮັດໃຫ້ຄົນສຸຂະພາບດີ. ໂອເຄທຸກຄົນ ສຳລັບຄລິບນີ້ເນາະ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວທຸກຄົນເນາະ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນເນາະ. ສິ່ງທີ່ບ່າວຕົ້ນບໍ່ລືມກໍຂອບບຸນຂອບຄຸນປະເທດໄທເນາະ ທີ່ໃຫ້ບ່າວຕົ້ນມາຍ່າງຖ່າຍ ຣີວິວບັນຍາກາດປະເທດໄທແບບນີ້ເນາະທຸກຄົນເນາະ. ສຳລັບຄລິບນີ້ບ່າວຕົ້ນກໍຂໍກ່າວຄຳວ່າ ສະຫວັດດີຄັບຜົມ.